ໃນຕອນເຊົ້າຂອງວັນທີ 6 ພະຈິກ 2019 ໂດຍອີງຕາມຂໍ້ຕົກລົງຂອງລັດຖະມົນຕີ ວ່າດ້ວຍການອະນຸມັດໃຫ້ເປີດຝຶກອົບຮົມການຄຸ້ມຄອງມົນລະພິດ ແລະ ການກຳຈັດສິ່ງເສດເຫຼືອຈາກຊຸມຊົນ ໃຫ້ພະນັກງານລັດຖະກອນພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງ ແລະ ບັນດາຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງອ້ອມຂ້າງນະຄອນຫຼວງ, ເຊິ່ງໄດ້ຈັດຂຶ້ນຢູ່ທີ່ສູນຝຶກອົບຮົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍການເປັນປະທານຂອງທ່ານ ບຸນສະໜອງ ຟອງນາລີ ຮອງຫົວໜ້າສູນຝຶກອົບຮົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ໃນການຝຶກອົບຮົມຄັ້ງນີ້ ແມ່ນໄດ້ຮັບກຽດໃນການບັນລະຍາຍຂອງບັນດາຄະນະກົມ, ກອງພາຍໃນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີຄະນະພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງ ແລະ ຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງ, ເຊິ່ງບັນດາຜູ້ເຂົ້າຮ່ວມແມ່ນຫົວໜ້າຂະແໜງ, ຮອງຂະແໜງ ແລະ ວິຊາການ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງ, ຫົວໜ້າ, ຮອງຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງບັນດາເມືອງອ້ອມຂ້າງນະຄອນຫຼວງ ແລະ ຄະນະສູນຝຶກອົບຮົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະຮັບຜິດຊອບ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ແມ່ນເພື່ອເຮັດໃຫ້ຜູ້ເຂົ້າຮ່ວມຝຶກອົບຮົມໄດ້ມີຄວາມຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບການຄຸ້ມຄອງສິ່ງເສດເຫຼືອຈາກຊຸມຊົນທີ່ເປັນອັນຕະລາຍ ແລະ ສົ່ງຜົນກະທົບຕໍ່ສິ່ງທີ່ມີຊີວິດ, ພ້ອມທັງເປັນການສ້າງຄວາມເຂັ້ມແຂງໃຫ້ພະນັກງານຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງ ແລະ ຂັ້ນເມືອງ ໃນການຄຸ້ມຄອງສິ່ງເສດເຫຼືອຈາກຊຸມຊົນໃຫ້ເປັນລະບົບ. ໃນບັ້ນຝຶກອົບຮົມໃນຄັ້ງນີ້ ມີນັກຝຶກອົບຮົມທັງໝົດແມ່ນ 40 ທ່ານ, ເປັນຍິງ 14 ທ່ານ. ການຝຶກອົບຮົມການຄຸ້ມຄອງມົນລະພິດ ແລະ ການກຳຈັດສິ່ງເສດເຫຼືອຈາກຊຸມຊົນໃນຄັ້ງນີ້ ແມ່ນມີຢູ່ສີ່ຫົວຂໍ້ໃຫຍ່ ຄື ໜຶ່ງ ມາດຕະການເຕັກນິກ ແລະ ວິທີການໃນການຄວບຄຸມມົນລະພິດທີ່ເປັນອັນຕະລາຍ, ສອງ ການສົ່ງເສີມການມີສ່ວນຮ່ວມຂອງຊຸມຊົນໃນການກຳຈັດສິ່ງເສດເຫຼືອຈາກຄົວເຮືອນ, ສາມ ບັນຫາສິ່ງເສດເຫຼືອ ແລະ ແນວທາງໃນການຄຸ້ມຄອງແກ້ໄຂໃນຕໍ່ໜ້າກ່ຽວກັບຂີ້ເຫຍື້ອ, ສີ່ ບົດຮຽນ ແລະ ປະສົບການຂອງຜູ້ປະກອບການໃນການກຳຈັດ ແລະ ການນຳສິ່ງເສດເຫຼືອຈາກກິດຈະກຳ ເພື່ອນຳມາໃຊ້ໃຫ້ເກີດປະໂຫຍດຄືນກັບສັງຄົມ ແລະ ສິ່ງແວດລ້ອມ. ນອກຈາກນັ້ນ, ທ່ານປະທານຍັງໄດ້ໃຫ້ຄຳເຫັນໂອ້ລົມຕໍ່ກັບຊຸດຝຶກອົບຮົມການຄຸ້ມຄອງມົນລະພິດ ແລະ ການກຳຈັດສິ່ງເສດເຫຼືອຈາກຊຸມຊົນໃນຄັ້ງນີ້ ເພື່ອເປັນທິດສ່ອງທາງ ແລະ ບົດຮຽນອັນລ້ຳຄ່າໃຫ້ກັບນັກສຳມະນາກອນ ໃນການສຶກສາຄົ້ນຄວ້າ ແລະ ນຳໃຊ້ເຂົ້າໃນເວລາຝຶກອົບຮົມ ແລະ ການຈັດຕັ້ງໜ້າທີ່ວຽກງານທີ່ຕົນຮັບຜິດຊອບໃຫ້ເກີດປະໂຫຍດສູງສຸດ ແລະ ປາກົດຜົນເປັນຈິງ. ສຳລັບການຝຶກອົບຮົມໃນຄັ້ງນີ້ແມ່ນໃຊ້ເວລາ 2 ວັນ ຄືໃນວັນທີ 6 ແລະ ວັນທີ 7 ພະຈິກ 2019 ຈຶ່ງສຳເລັດ.